ບໍ່ມີບ້ານດີໆ, ບໍ່ມີເງິນລ້ານເງິນແສນໂຕໃດ ທີ່ຈະມາທົດແທນຜູ້ທີ່ຈາກໄປໄດ້. ຕຸນເອ ແລະ ນ້ອງພອນ ພາກັນອອກມາເຄື່ອນໄຫວ ແລະ ກໍໂພສຮູບຫຼານນ້ອຍຂອງຕົນເອງ ສື່ເຖິງວ່າເນາະ ບໍ່ມີເງິນລ້ານເງິນແສນໃດທີ່ຈະມາສຳຄັນກວ່າພໍ່ຜູ້ຈາກໄປອີກແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ກວ່າຈະໄດ້ຄລິບໄດ້ຂ່າວເຮັດກໍ ໂອ້ຍ ຕ້ອງໄດ້ຊອກຕາປີ້ນຕາແປ້. ແຕ່ວ່າໄປເຫັນຄລິບຄລິບໜຶ່ງທີ່ມື້ວານນີ້ຕຸນເອເພິ່ນໄດ້ເອົາລົງ ແລ້ວກະທັງນ້ອງພອນກໍໄດ້ໂພສລັກສະນະຄ້າຍໆຄືກັນເຊັ່ນດຽວກັນເນາະ, ໄດ້ໂພສລູກນ້ອຍຂອງຕົນເອງ. ເຈົ້າຊິຮູ້ບໍ່ວ່າພໍ່ບໍ່ຢູ່ນຳເຈົ້າແລ້ວ ຫຼານເອີຍ, ອີ່ຕົນເຈົ້າເດ້. ອັນນີ້ເປັນບົດຄວາມຂອງຕຸນເອທີ່ເພິ່ນໂພສລົງເນາະ. ມີຄວາມດີໃຈ ແລະ ຄວາມເສຍໃຈຢູ່ໃນວິນາທີດຽວກັນ. ມື້ວານນີ້ ຕຸນເອໄດ້ຮັບໃບປະກາດກຽດຕິຄຸນ ເຊິ່ງເປັນຜູ້ທີ່ມີຄຸນງາມຄວາມດີ ຊ່ວຍເຫຼືອສັງຄົມ, ຊ່ວຍເຫຼືອທີມງານກູ້ໄພລາວໄທ, ເຮັດໃຫ້ເຂົ້າໄປກອບກູ້ເອົາຫ້າຊີວິດທີ່ຕິດຖ້ຳອອກມາໄດ້. ເຖິງແມ່ນວ່າສອງຊີວິດຢູ່ໃນຫັ້ນບໍ່ສາມາດຈະຊ່ວຍເຫຼືອອອກມາໄດ້, ແຕ່ວ່າຄຸນງາມຄວາມດີ ຄວາມຕັ້ງໃຈຂອງຕຸນເອກໍມີເຫຼືອລົ້ນ, ເຂົາເຈົ້າຈຶ່ງມອບໃບປະກາດກຽດຕິຄຸນນີ້ໃຫ້ກັບຕຸນເອ. ໃນຂະນະທີ່ເພິ່ນດີອົກດີໃຈທີ່ໄດ້ລາງວັນ ທີ່ໄດ້ໃບກຽດຕິຄຸນນີ້ມາ ກະໃຈກະລະນຶກເຖິງ ໂອ້ຍ ຍັງອີກສອງຄົນທີ່ກູບໍ່ສາມາດຊ່ວຍເຫຼືອອອກມາໄດ້. ຄິດຫາສອງຄົນນັ້ນ ດັນຄົນໜຶ່ງເປັນອ້າຍຂອງຕົນເອງ, ຄິດຫາອ້າຍຕົນເອງ ກໍເລີຍເສົ້າໃຈເຂົ້າທັນທີທັນໃດເນາະ, ກໍເລີຍເຂົ້າໄປສອດສ່ອງເບິ່ງຊີວິດຫຼານຢູ່ທາງບ້ານຊິເປັນແນວໃດເນາະ, ກໍໄປເຫັນຫຼານນ້ອຍຢືນເກາະຂອບປະຕູຮ້ອງຫົ່ມຮ້ອງໄຫ້. ເຊື່ອວ່າບ້ານຫຼັງນີ້ນີ້ໜ້າຈະເປັນບ້ານຂອງພໍ່ແມ່ຂອງຕຸນເອນັ້ນແຫຼະ, ເພາະວ່ານ້ອງພອນຊ່ວງນີ້ນີ້ນະ ເພິ່ນໄດ້ເນາະ ນ້ອງພອນເພິ່ນໄດ້ອອກຈາກເຮືອນຈາກຊານໄປທຳມາຫາກິນແລ້ວ. ເພາະສະນັ້ນລູກນ້ອຍເພິ່ນກໍເລີຍເອົາໄປປະໄວ້ກັບປູ່ກັບຍ່າເປັນຜູ້ດູແລ. ນ້ອງພອນຕ້ອງໄປທຳມາຫາກິນ ຫາເງິນຫາຄຳມາຊື້ເຂົ້າຊື້ນ້ຳ. ເຊິ່ງນ້ອງພອນກໍເປັນຄົນໜຶ່ງແຫຼະທີ່ຄິດຖືກຕ້ອງແລ້ວ. ບາງຄົນແມ່ນ ໂອ້ຍ ຕູມີເງິນ 200 300 ລ້ານ ຊິໄປສົນໃຈອີ່ຫຍັງວະ? ບໍ່ໄປແລ້ວເຮັດວຽກອະ ຈົກເງິນໂຕນັ້ນມາຊື້ກິນ ຊື້ກິນ ຊື້ກິນ. ບາງຄົນຄິດແນວນີ້ໃດ໋. ແຕ່ນ້ອງພອນບໍ່ເປັນແບບຊັ້ນ, ເອົາເງິນໄປເປີດບັນຊີເຂົ້າທະນາຄານລຽບຮ້ອຍແລ້ວ. ເງິນໂຕນັ້ນກໍເອົາໄວ້ໃນອະນາຄົດ, ເອົາໄວ້ໃຊ້ໃນສິ່ງທີ່ຈຳເປັນທີ່ສຸດໃນຊີວິດ. ນ້ອງພອນຕັດສິນໃຈໄປທຳມາຫາກິນເນາະ. ຕຸນເອຍັງອອກມາໂພສວ່າ ອີ່ຕົນເຈົ້າຫຼາຍ ຫຼານເອີຍ ວ່າຊັ້ນ, ເຈົ້າຊິຮູ້ບໍ່ວ່າພໍ່ບໍ່ຢູ່ນຳເຈົ້າແລ້ວ, ຟ້າຄືມາໃຈດຳກັບຄອບຄົວຂ້ອຍແທ້. ໂພສຮູບນີ້ ແລ້ວກໍປະສົມກັບຮູບຄັ້ງສຸດທ້າຍກ່ອນທີ່ຈະຂ້າມມາໄທ, ເຊິ່ງມີແຕ່ຕຸນເອ ຕຸນຕ່າຍ ແລ້ວກໍອ້ວນສາມສີ່ຄົນນີ້ເຂົ້າຖ້ຳ, ໂດຍທີ່ທີມງານກູ້ໄພລາວໄທຖອນໂຕອອກມາໝົດແລ້ວ. ຢາກໃຫ້ທຸກຄົນໄປຊົມຄລິບນີ້ສັ້ນໆ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ທຸກຄົນໄປຊົມເລີຍ. ຮະ? ອອກໄປແລ້ວ ອອກໄປແລ້ວ. ເອົາໂທລະສັບມາ. ຕັດມາເລີຍ. ຫາທີ່ເປົ່າ. ປາມາເລີຍ. ນີ້ເດີ ວິດສະຫວ່າງນັ້ນ ຄືນັ້ນ ວິດສະຫວ່າງນັ້ນ ຄືຕິດວິດຕື່ມ ມັນເກີດໃນສະໜາມ ເລ່ນຊຶມ. ຄັບຜົມ. ໂອ້ ເຈັບປານ ເມື່ອຍ. ຕາຍ ຍອມມວຍຂ້ອຍເມເດ້ ລືມໝູເມື່ອກີ້ນະ ເພິ່ນເບິ່ງເສັ້ນຍາງໃນຢູ່ວັດ ເພິ່ນມີສອງເສັ້ນ ມາປັ່ນໂກນ ບໍ່ວ່ານັ້ນເມື່ອກີ້ນະ ເອົາລູກເດີ ເອົາຕັ້ງ ເອົາແຕ່ຕາມມຸມ ເອົາໂທລະສັບ ເນາະ ເອົາບາດເດີ ເຂົາເຮັດໂຕໃສ່ໄຟນະ ຍັງ ເຂົາຕໍ່ແລ້ວເປີດແລ້ວໂລ ແຕ່ວ່າເດ້ ເຂົາຄືເຮັດເປີດ ເຂົາໄປວ່າ ເຫັນບໍ່ FC ແຟນຄລັບ ສອງສາມຄລິບທີ່ເອົາມາໃຫ້ເບິ່ງ ມີທັງຄລິບຫຼານນ້ອຍຮ້ອງໄຫ້ ເພິ່ນອາດຈະບໍ່ໄດ້ຮ້ອງໄຫ້ຫາພໍ່ຫາແມ່ ກໍອາດຈະຮ້ອງໄຫ້ຫາແມ່ຫັ້ນແຫຼະ ເພາະຮອດເວລາກິນນົມແລ້ວ ແຕ່ວ່າແມ່ກໍຄືນ້ອງພອນຫັ້ນ ອອກໄປທຳມາຫາກິນ ອອກໄປຮັບຈ້າງ ເອົາລູກມາຝາກ ໜ້າຈະເປັນຝາກໄວ້ເຮືອນຍ່າ ທ່ານຜູ້ຊົມເອີຍ ຝາກໄວ້ເຮືອນປູ່ເຮືອນຍ່າ ເຫັນຫຼານນ້ອຍຮ້ອງໄຫ້ ຕຸນເອກະເປັນຫ່ວງເປັນໃຍເນາະ ເຫັນຫຼານໄຫ້ກະຢາກໄຫ້ນຳຫຼານ ກໍເລີຍມາໂພສຄລິບທີ່ຕົນເອງຮ້ອງໄຫ້ຢູ່ໜ້າຖ້ຳ ຫຼັງຈາກຮູ້ຂ່າວໆວ່າກູ້ໄພລາວໄທຈະຕັດສິນໃຈຖອນທັບອອກມາແລ້ວ ເພິ່ນນັ່ງໄຫ້ເດ້ ເອົາມາໃສ່ກັບຄລິບວິດີໂອກັບຫຼານນ້ອຍ ໂຕໄຫ້ ຫຼານນ້ອຍກໍຮ້ອງແວກໆຢູ່ ທ່ານຜູ້ຊົມເນາະ ແລ້ວກໍເອົາຄລິບວິດີໂອຄັ້ງສຸດທ້າຍທີ່ຕຸນເອຕຸນຕ່າຍ ເຂົາເຈົ້າທະລຸເຂົ້າໄປໃນຖ້ຳໄປກວດຄັ້ງສຸດທ້າຍ ເຂົ້າໄປຮ້ອງດັງໆ ຮ້ອງຫາອ້າຍ ບໍ່ມີສັນຍານຕອບຮັບ ກໍເລີຍຕັດສິນໃຈຢຸດ ຕັ້ງແຕ່ມື້ນັ້ນຮອດມື້ນີ້ເປັນເວລາເກືອບເດືອນກວ່າ ແລ້ວກໍເລີຍຕັດສິນໃຈຂ້າມມາປະເທດໄທພີ້ ທ່ານຜູ້ຊົມ. ເຫັນແລ້ວເຮົາກໍຮູ້ສຶກເປັນຫ່ວງເປັນໃຍ ຮູ້ສຶກເຫັນອົກເຫັນໃຈ ແຕ່ກະບໍ່ຮູ້ແນວຊິເຮັດນຳ ທ່ານຜູ້ຊົມເອີຍ. ກໍໄດ້ແຕ່ສົ່ງກຳລັງແຮງໃຈຜ່ານຄລິບໂຕນີ້ໄປ ທ່ານຜູ້ຊົມ. ພໍ່ໆແມ່ໆ FC ແຟນຄລັບ ຜູ້ໃດຕິດຕາມເລື່ອງລາວບ້ານລ່ອງແຈ້ງ ເລື່ອງລາວບ້ານພັນໄຊເມືອງລ່ອງແຈ້ງ ເລື່ອງລາວຂອງຕຸນເອ ຄອບຄົວນ້ອງພອນ ກໍສາມາດເຂົ້າມາໃຫ້ກຳລັງອົກກຳລັງໃຈຕຸນຕ່າຍໄດ້ໃນໃຕ້ຄອມເມັນ ທ່ານຜູ້ຊົມເນາະ. ຂໍຄົນລະໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ຜູ້ເຮັດຄລິບເຮັດຂ່າວ. ທີ່ສຳຄັນກໍຝາກຕິດຕາມໃຫ້ແດ່ ຢ່າກົດຂ້າມໂຄສະນາ. ດຽວຕິດຕາມຕອນຕໍ່ໄປວ່າເລື່ອງລາວເຫຼົ່ານີ້ຈະເດີນທາງໄປເຖິງຈຸດໃດເນາະ ຈະໄປສູ່ມຸມມອງໃດ ເມື່ອໃດທີ່ຕຸນເອຈະກັບມາກອບກູ້ເອົາຮ່າງໄຮ້ວິນຍານຂອງອ້າຍຕົນເອງໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.